ຈະສ້າງທາງລົດໄຟໜອງຄາຍ-ທ່ານາແລ້ງໄລຍະ 2, ໄຂ້ຍຸງລາຍລະບາດທີ່ ສປປ ລາວ, ກົດບັງຄັບຜູ້ທີ່ດື່ມເມົາແລ້ວຂັບລົດຕາມທ້ອງຖະໜົນ. ສະບາຍດີທ່ານຜູ້ຊົມ, ລັດຖະບານ ສປປ ລາວ ແລະ ລາຊະອານາຈັກໄທ ໄດ້ເຊັນສັນຍາຕົກລົງຈະສ້າງທາງລົດໄຟໄລຍະ 2 ເຊິ່ງມີຄວາມຍາວ 7.5 ກິໂລແມັດ ຕໍ່ຈາກສະຖານີລົດໄຟທ່ານາແລ້ງ ເມືອງຫາດຊາຍຟອງ ໄປຫາບ້ານຄຳສະຫວາດ ທີ່ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຊັນສັນຍາໂດຍທ່ານ ແສງທະວີໄຊ ມະລິວັນ ຫົວໜ້າພະແນກທາງລົດໄຟລາວ ແລະ ທ່ານ ປົງສັກ ຮູບແກ້ວ ຫົວໜ້າໂຄງການກໍ່ສ້າງ, ໂດຍຊ້ອງໜ້າທ່ານ ບຸນຈັນ ສິນທະວົງ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສປປ ລາວ. ໂຄງການກໍ່ສ້າງຈະສຳເລັດພາຍໃນ 27 ເດືອນ, ລວມທຶນ 994 ລ້ານບາດ, 30 ເປີເຊັນເປັນການໃຫ້ທຶນ ແລະ 70 ເປີເຊັນແມ່ນເປັນທຶນກູ້ຢືມດອກເບ້ຍຕ່ຳຈາກ ຊີດາ ຫຼື ເຂົາເອີ້ນວ່າ Neighboring Country Economic Development Cooperation Agency. ຕາມຂ່າວຈາກກະຊວງສາທາລະນະສຸກ ສປປ ລາວ, ໄຂ້ຍຸງລາຍກຳລັງລະບາດຢູ່ທີ່ ສປປ ລາວ. ມາເຖິງປັດຈຸບັນມີຜູ້ເປັນໄຂ້ຍຸງລາຍເກືອບ 10,000 ຄົນ ແລະ ເສຍຊີວິດໄປແລ້ວ 25 ຄົນໃນເຂດທົ່ວປະເທດ, ໂດຍສະເພາະຢູ່ແຂວງຈຳປາສັກ, ນະຄອນຫຼວງວຽງຈັນ, ສະຫວັນນະເຂດ, ສາລະວັນ, ຄຳມ່ວນ ແລະ ແຂວງບໍລິຄຳໄຊ. ອີງຕາມຂໍ້ມູນຈາກແຕ່ລະແຂວງລາຍງານ, ມາຮອດວັນທີ 1 ເດືອນ 7 2019 ນີ້, ມີຜູ້ເປັນໄຂ້ຍຸງລາຍແລ້ວທັງໝົດ 9,929 ຄົນ ແລະ ເສຍຊີວິດແລ້ວ 25 ຄົນ. ທ່ານ ດຣ. ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ ໄດ້ອອກຄຳສັ່ງເລກທີ 0694 ໃຫ້ກົມທີ່ກ່ຽວຂ້ອງຮີບຮ້ອນຈັດຕັ້ງພະນັກງານລົງຊ່ວຍເຫຼືອ, ຊ່ວຍສຸກສາລາໂຮງໝໍຂະໜາດນ້ອຍ ແລະ ໂຮງໝໍເມືອງ ເພື່ອປິ່ນປົວ ແລະ ແກ້ໄຂບັນຫາດັ່ງກ່າວໃຫ້ທັນການ. ສະບາຍດີທ່ານຜູ້ຊົມ, ການດື່ມເຫຼົ້າເມົາແລ້ວຂັບລົດໃນນະຄອນຫຼວງວຽງຈັນແຫ່ງ ສປປ ລາວ ໄດ້ກາຍເປັນປະເພນີມາຊ້ານານ. ຕໍ່ບັນຫາດັ່ງກ່າວ, ທາງເຈົ້າໜ້າທີ່ນະຄອນຫຼວງວຽງຈັນຈຶ່ງໃຊ້ມາດຕະການຢ່າງເຄັ່ງຄັດ ຕາມດຳລັດຂອງນາຍົກລັດຖະມົນຕີເລກທີ 188 ແລະ ຂໍ້ຕົກລົງເລກທີ 1323 ຂອງເຈົ້ານະຄອນຫຼວງວຽງຈັນ ວ່າດ້ວຍກົດໝາຍບັງຄັບໃຊ້ຕໍ່ການດື່ມເຫຼົ້າເມົາແລ້ວຂັບລົດ. ຖ້າຫາກເຈົ້າໜ້າທີ່ກວດພົບຜູ້ລະເມີດດື່ມເຫຼົ້າເມົາແລ້ວຂັບລົດຄັ້ງທີ 1, ຂຽນໃບຮັບສາລະພາບລະເມີດກົດຈະລາຈອນ, ຍຶດໃບຂັບຂີ່ 1 ເດືອນ, ປັບໃໝລົດຈັກ ຫຼື ລົດສາມລໍ້ 50,000 ກີບ, ຖ້າລົດເກັງ, ລົດກະບະ, ລົດຕູ້ 100,000 ກີບ, ຖ້າລົດໂດຍສານກະບະ ປັບໃໝ 250,000 ກີບ, ຖ້າເປັນລົດກາຍຫົກລໍ້ ປັບໃໝ 500,000 ກີບ, ຖ້າແມ່ນລົດເມໂດຍສານ 1 ລ້ານກີບ. ຖ້າພົບເຫັນຄັ້ງທີ 2 ຂຽນໃບຮັບສາລະພາບ, ຍຶດໃບຂັບຂີ່ 1 ປີ, ປັບໃໝ 10 ເທົ່າຂອງລາຄາປັບໃໝ. ຖ້າພົບເຫັນຄັ້ງທີ 3 ຂຽນໃບຮັບສາລະພາບ, ຍຶດໃບຂັບຂີ່ 1 ປີ, ປັບໃໝ 20 ທົບຂອງຄ່າປັບໃໝຄັ້ງທີ 1. ຖ້າພົບເຫັນຄັ້ງທີ 4 ຈະຂຽນໃບຮັບສາລະພາບລະເມີດກົດຈະລາຈອນ, ຍຶດໃບຂັບຂີ່ 1 ປີ ແລະ ປັບໃໝ 20 ທົບຂອງລາຄາປັບໃໝໃນຄັ້ງທີ 1. ນີ້ລະຄືໃຫ້ລະວັງນັກຂັບຂີ່ທັງຫຼາຍ. ສະບາຍດີ.